ສະຫະພັນແມ່ຍິງກະຊວງພາຍໃນໄດ້ຮັບຟັງການຫວນຄືນມູນເຊື້ອວັນແມ່ຍິງສາກົນຄົບຮອບ 105 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ມີນາ ປີ 2015 ໃຫ້ກຽດປາຖະກະຖາຂອງທ່ານນາງ ສຸດາລາ ຈັນທະວີທອງ ຫົວໜ້າໂຄສະນາອົບຮົມສູນກາງສະຫະພັນແມ່ຍິງລາວ, ເຂົ້າຮ່ວມໂດຍທ່ານ ວິໄຊ ພັນດານຸວົງ ລັດຖະມົນຕີຊ່ວຍວ່າການກະຊວງພາຍໃນ, ມີປະທານສະຫະພັນແມ່ຍິງກະຊວງພາຍໃນ, ຄະນະໜ່ວຍສະຫະພັນແມ່ຍິງຫ້ອງການ, ກົມ, ສະຖາບັນ ແລະ ສູນ, ພະນັກງານອາວຸໂສ, ພ້ອມດ້ວຍເອື້ອຍນ້ອງແມ່ຍິງພາຍໃນກະຊວງເຂົ້າຮ່ວມ. ການປາຖະກະຖາໃນຄັ້ງນີ້ ກໍເພື່ອເຮັດໃຫ້ພະນັກງານລັດຖະກອນຮັບຮູ້ໄດ້ເຖິງນ້ຳໃຈອັນກ້າຫານ, ອົດທົນ ແລະ ເສຍສະຫຼະ, ຕໍ່ສູ້ທວງເອົາສິດສະເໝີພາບຂອງເອື້ອຍນ້ອງແມ່ຍິງໃນທົ່ວໂລກ, ໂດຍສະເພາະເອື້ອຍນ້ອງແມ່ຍິງໃນເວລານັ້ນ ຖືກກົດຂີ່ຂູດຮີດຢ່າງໜັກໜ່ວງ ແລະ ເຮັດວຽກຫຼາຍຊົ່ວໂມງ ແຕ່ໄດ້ຮັບຄ່າຈ້າງດ້ວຍລາຄາຖືກ. ສະຖານທີ່ເຮັດວຽກບໍ່ຮັບປະກັນ, ບໍ່ມີບ່ອນປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ຍ້ອນນ້ຳໃຈອັນເດັດດ່ຽວຂອງເອື້ອຍນ້ອງແມ່ຍິງ ຈຶ່ງໄດ້ພ້ອມກັນຕັດສິນໃຈລຸກຮືຂຶ້ນຕໍ່ສູ້ທວງເອົາສິດສະເໝີພາບ ຈົນໄດ້ຮັບໄຊຊະນະ ແລະ ໄດ້ຮັບຮອງເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ. ໃນໂອກາດດຽວກັນ ກໍໄດ້ເຜີຍແຜ່ນະໂຍບາຍຂອງພັກກ່ຽວກັບການກຳນົດບຳລຸງກໍ່ສ້າງພະນັກງານເພດຍິງໃນການຕັດສິນບັນຫາ ເພື່ອໃຫ້ບັນດາອົງການຈັດຕັ້ງແມ່ຍິງນຳໄປຈັດຕັ້ງປະຕິບັດຕາມລະບຽບຫຼັກການໃຫ້ຖືກຕ້ອງໂປ່ງໃສ ເພື່ອຮັບປະກັນໄດ້ຄວາມສາມັກຄີຂອງເອື້ອຍນ້ອງແມ່ຍິງໃນການຊ່ວຍເຫຼືອເຊິ່ງກັນແລະກັນ ແກ້ໄຂບັນຫາທີ່ເກີດຂຶ້ນໃຫ້ຕົກໄປ.